ອີງຕາມນິຍາມກົດເກນທີໜຶ່ງຂອງນິວຕັນໄດ້ເວົ້າວ່າ ຖ້າບໍ່ມີຄວາມແຮງພາຍນອກມາກະທົບໃສ່ວັດຖຸ ຫຼື ມີຄວາມແຮງພາຍນອກມາກະທົບໃສ່ວັດຖຸ ແຕ່ຜົນບວກຂອງຄວາມແຮງພາຍນອກທີ່ມາກະທົບໃສ່ວັດຖຸເທົ່າສູນ, ຜົນບວກຄວາມແຮງ F ເທົ່າກັບສູນ. ຈາກການທົດລອງເຫັນໄດ້ວ່າ ວັດຖຸຢູ່ໃນສະພາວະຢຸດນິ່ງ, ເຖິງວ່າຈະມີຄວາມແຮງມາກະທົບໃສ່ວັດຖຸ ແຕ່ວັດຖຸກໍຍັງຢຸດນິ່ງ. ຜົນບວກຄວາມແຮງ F ເທົ່າກັບສູນ. ເປັນຫຍັງມີຄວາມແຮງມາກະທົບໃສ່ວັດຖຸແລ້ວວັດຖຸກໍຍັງຢຸດນິ່ງ? ຍ້ອນວ່າໃນການທົດລອງໃຊ້ເຊືອກສອງເສັ້ນ ມັດໃສ່ຕຸກນ້ຳແລ້ວນຳໄປແຂວນໄວ້ທີ່ຂາໂຕະ. ເຮົາສັງເກດເຫັນວ່າ ມັນເກີດມີຄວາມແຮງທີ່ກະທົບໃສ່ວັດຖຸນັ້ນ ກໍຄືຄວາມແຮງ F1 ຂອງສາຍເຊືອກທີໜຶ່ງ ແລະ ຄວາມແຮງ F2 ຂອງສາຍເຊືອກທີສອງ. ເຮົາເຫັນໄດ້ວ່າສອງຄວາມແຮງແມ່ນເທົ່າກັນ ຄື F1 ເທົ່າກັບ F2 ດັ່ງນັ້ນສອງຄວາມແຮງຈຶ່ງເທົ່າກັບສູນ. ໃນການທົດລອງແມ່ນເປັນໄປຕາມກົດເກນທີໜຶ່ງຂອງນິວຕັນ ເພາະຕາມນິຍາມກົດເກນທີໜຶ່ງຂອງນິວຕັນເພິ່ນໄດ້ເວົ້າວ່າ ຖ້າບໍ່ມີຄວາມແຮງພາຍນອກມາກະທົບໃສ່ວັດຖຸ ຫຼື ມີຄວາມແຮງພາຍນອກມາກະທົບໃສ່ວັດຖຸ ແຕ່ຜົນບວກຂອງຄວາມແຮງພາຍນອກທີ່ກະທົບໃສ່ວັດຖຸນັ້ນເທົ່າກັບສູນ. ວັດຖຸຢຸດນິ່ງຍ້ອນວ່າຄວາມແຮງທີ່ມາກະທົບມີຄ່າເທົ່າສູນ, ວັດຖຸຈະຄົງຮັກສາສະພາບການເຄື່ອນທີ່ຂອງມັນ ແລະ ວັດຖຸບໍ່ມີຄວາມເລັ່ງ, ວັດຖຸຈຶ່ງບໍ່ມີການເຄື່ອນທີ່. ຜົນບວກຄວາມແຮງ F ເທົ່າກັບສູນ, F1 ເທົ່າກັບ F2. ດັ່ງນັ້ນຈຶ່ງເຫັນໄດ້ວ່າ ບໍ່ວ່າຈະມີຄວາມແຮງໃດມາກະທົບໃສ່ມັນ, ຜົນບວກຂອງຄວາມແຮງ F ກໍເທົ່າກັບສູນ.